ທາງໃດກໍມີຄົນຮັກຄົນແພງເດີ ໃຫ້ຜູ້ໃຫຍ່ໃຈດີມີສຸຂະພາບແຂງແຮງ ສາທຸ. ຄັນມັນ ເຮົາກໍຊິຮຽນຈົບ ຄັນມັນບໍ່ພໍ ຫຼືວ່າຮຽນພໍເປັນ ມ.3 ມ.4 ກໍໂອເຄແລ້ວຊັ້ນ. ໄດ້ ມ.4 ໃບປະກາດ ມ.4 ກໍໄດ້. ເຈົ້າມັກອັນນ່າ ເຈົ້າມັກເຮັດວຽກຫຍັງຊະລູກ? ມັກ ຂ້ອຍມັກ ຮັລໂຫຼ ສະບາຍດີ. ສະບາຍດີ. ເປີດກ້ອງເດີ ນ້ອງລິນດາ ກັນຍາ. ໄປໃສນ້ອງ? ໂອ້ ນ້ອງອອກນາ. ອອກນາ. ອໍ ໂດຍ. ແລ້ວ ກໍຫອມຕິ. ອໍ ນອນນານະ. ໂດຍ ອັນນັ້ນໄປດຳນາ ປ້າມາເອົາ. ອໍ ໄປດຳນາປ້າບໍ? ອັນນ້ອງນາງນ້ອຍນີ້ຈະອອກໄປເບິດເລີຍບໍ? ໄປໝົດແລ້ວ ຫັ້ນໄດ້ໄປກໍບໍ່ໄດ້ຢູ່ແຫຼະ ກໍອາຣຽງດຽວນະ ກໍຢາ. ເອົ້າ ຍັງບໍ່ແລ້ວນາຢູ່ນະນ້ອງລິນດາ. ກູຫາກະດຳນາຊິແລ້ວເດ້. ປາດໂທ້ ມັນຊິອອກທາງນີ້ຊິກ່ຽວເລີຍເດ້ນີ້. ໝົດ ເຂົາແລ້ວໝົດຢູ່ແລ້ວ ທາງນີ້ເຂົາແລ້ວໝົດແລ້ວເດ້. ຄືວ່າແລ້ວ ຝົນຕົກ ອາຣຽງດຽວ ຝົນຕົກຫຼາຍເນາະ. ໂດຍ. ເຈົ້ານອນກັບໃຜເກາະ? ນອນຜູ້ດຽວ. ປາດໂທ້ ບໍ່ຢ້ານບໍ່ ນອນຜູ້ດຽວ? ບໍ່ ບໍ່ໄດ້ຢ້ານ. ຜູ້ດຽວປານນັ້ນ ນອນເສີຍຢູ່. ເຫັນບໍ່ ອັນບ່າວພອນເອົາເງິນໄປໃຫ້ລູກ? ເຫັນ. ເງິນກະ 300,000 ພີ່ນ້ອງເອີຍເນາະ ກະຄືເງິນທາງແມ່ທາງຝັ່ງໄທພຸ້ນແຫຼະ. ເປັນຫຍັງ ກິນເຂົ້າກັບຫຍັງມື້ນີ້? ຂ້ອຍບໍ? ແມ່ນ. ກິນອັນນັ້ນ ກິນໜໍ່ໄມ້. ໂອ້ ກິນແຕ່ໜໍ່ໄມ້ແທ້. ໄປຮັບຈ້າງຫາເງິນຫຍັງຄຸມື້ນີ້ ເຮັດຫຍັງຢູ່ບ້ານລູກ? ໄປດຳນາ. ດຳນາຮັບຈ້າງ. ແມ່ນ. ເຂົ້າໃນເຮືອນມີຢູ່ບໍ່? ມີຢູ່. ອໍ ຫັ້ນຊິຊື້ແຕ່ອາຫານກະຊື້ຄູ່ມື້ເປັນ. ໃຜຊື້ໃຫ້? ມີເງິນຄືກັນ. ໃຜຊື້ໃຫ້ເຂົ້າ? ເຂົ້າຍັງມີຕັ້ງແຕ່ຊື້ດົນນັ້ນແຫຼະ. ປາໂທ້ ຍັງບໍ່ທັນໝົດ ກິນບໍ່ເບິດຢູ່. ໂອ້ ດີແລ້ວສະ ປະຢັດດີ ກິນບໍ່ເປືອງປານໃດເນາະ. ໂດຍ ຢູ່ຜູ້ດຽວກິນກໍບໍ່ໄດ້ ບາງທີກໍຫຸງເອົາ. ກິນກະນັ້ນ. ແລ້ວ ຢູ່ດີມີແຮງບໍ່ອ້າຍນ້ອຍ? ກິນອີ່ຫຍັງ? ເລີ່ມມີແຮງແລ້ວ ດຽວບັດມື້ວ່າງໆຊິຂຶ້ນໄປຫາເດີນ້ອງລິນດາ. ໂດຍ. ບັດອ້າຍມີແຮງຄັກໆກ່ອນ ດຽວນີ້ກຳລັງມີແຮງຢູ່ ຕອນນີ້ເລີ່ມມີແຮງແລ້ວ. ໂດຍ ອ້າຍນ້ອຍກິນຫຍັງ? ກິນຄະລຳໄປນີ້ແຫຼະລູກເອີຍ ກິນພວກຜັກໝາກໄມ້ໄປແລ້ວມັນກະເລີ່ມມີແຮງຂຶ້ນ ກິນ. ໂດຍ. ແລ້ວກະພັກຜ່ອນ ອ້າຍບໍ່ໄດ້ພັກຜ່ອນຫຼາຍ ເພາະວ່າຂຶ້ນໄປພຸ້ນບໍ່ໄດ້ພັກຜ່ອນ. ໂດຍ ເຊົາໄວໆເດີອ້າຍນ້ອຍ. ເປັນໃດສະທາງໜ້າ ຢູ່ດີມີແຮງກັນບໍ່? ຢູ່ດີມີແຮງ. ບໍ່ເຈັບບໍ່ໄຂ້ ຖືວ່າໂອເຄແຫຼະ ເຖິງຊິບໍ່ມີເງິນກໍຢ່າລູກ ມີເຂົ້າກິນ ຮ່າງກາຍດີ ຮ່າງກາຍເຮົາດີ ເຮົາໄປຫາເງິນແລ້ວໄດ້ ໄປຫາເງິນໄດ້ ຮ່າງກາຍບໍ່ດີມີເງິນກໍ ໂອ້ ຄືເກົ່າເດ້ ຢ້ານເດ້. ມີເງິນກໍເອົາຮັກສາຕົວເອງເນາະ. ມີເງິນມາຮັກສາ ໄຄກວ່າບໍ່ມີ. ແບບນັ້ນ ຊື້ ຄັນເຮົາຊິຊື້ກິນກະ ມັນບໍ່ມີເງິນຫຼາຍ. ເຮົາຕ້ອງຫາກິນນຳແບບນັ້ນ. ໄປຫາກິນນຳລູກ ປະຢັດ. ປະຢັດໄດ໋. ປະຢັດກິນນຳ ເຮົາມີເຫື່ອມີແຮງ ເຮົາບໍ່ເຈັບບໍ່ເປັນ. ດົນໆຊື້ເທື່ອດຽວ. ເຮົາປະຢັດມີເງິນ. ແມ່ນ. ມີເງິນເທົ່າໃດຊະໃນຕົວ ບໍ່ໄປຮັບຈ້າງ ໄດ້ເງິນເທົ່າໃດຄຸມື້ນີ້? ໄປຮັບຈ້າງກະ ຂ້ອຍໄປໄດ້ວ່າສາມສີ່ມື້ໄປກະ ກໍໄດ້ວ່າເລະ ເຄີຍຊິ 600,000 ຂ້ອຍໄປຮັບຈ້າງ. ມື້ເທົ່າໃດເກາະ? ມື້ 150,000. ສີ່ມື້ບໍ່? ໄປສີ່ມື້ແລ້ວບໍ່? ໂອ້ ສັນຍານບໍ່ຄ່ອຍມີເນາະ. ຈັ່ງນະ. ສັນຍານອ້າຍນ້ອຍບໍ່ມີ. ແມ່ນບໍ່? ໂອ້ຍ ແມ່ນ. ອ້າຍອອກມານາພີ້ ມານອນຢູ່ນາພີ້. ໂດຍ ແມ່ນ. ສັນຍານອ້າຍບໍ່ມີ. ມັນແຮງຢູ່ ສັນຍານມັນບໍ່ໄດ້ອຶດ. ຢ່າແມ່ນດອກ ສັນຍານອ້າຍ. ຕອນນີ້ອ້າຍກຳລັງເລີ່ມມີແຮງແລ້ວ ພຸ້ນແຫຼະ ບັດດີຄັກໆກ່ອນ ບໍ່ດົນດອກ. ໂດຍ. ຍາມນີ້ກໍຍາມຝົນໄປຍາກ ບາງທີກໍກ່ຽວເຂົ້າກ່ຽວນ້ຳພຸ້ນແຫຼະ ນ້ອງລິນດາເອີຍ. ໂດຍ. ຍາມນີ້ມັນຝົນໄປຍາກ ຢ້ານພະລາດເຕີ ຢ້ານເຄື່ອງລົດບໍ່ແພ້. ຕອນນີ້ຊິໄດ້ຫຼິ້ນຂີ້ຕົມແລ້ວນະ ຂີ້ຕົມຫຼາຍຄູ່ມື້. ຂີ້ຕົມ. ບໍ່ໄຫວ. ຝົນຕົກຈົນຊັກເສື້ອຜ້າກໍບໍ່ແຫ້ງສັກທີ. ໂອ້ຍ ເໝັນບູດໄປເລີຍ ຊັກເສື້ອຜ້າ. ໃສ່ນ້ຳຢາ ຄືບໍ່ໄດ້ໃສ່ນ້ຳຢາແຫຼະ ມັນເປັນແບບນັ້ນແຫຼະ. ແຮ່ງເໝັນເຂົ້າໄປຕື່ມອີກ. ແບບນັ້ນ ກ່ອນຂ້ອຍຊິຊັກເສື້ອຜ້ານີ້ ມັນເຮັດຄືມັນຊິແດດເດ້ ຕອນນັ້ນມັນກໍຝົນຕົກອີກ. ແມ່ນ. ມັນເຮັດຄືຊິແດດນັ້ນແຫຼະ ຊັກ ບໍ່ມີເສື້ອຊິໃສ່ນັ້ນ. ຝົນບໍ່ໄດ້ຟ້າບໍ່ ແຖວເຮືອນ ຝົນບໍ່ໄດ້ຮົ່ວບໍ່? ບ່ອນຮົ່ວ ບ່ອນບໍ່ໄດ້ຮົ່ວນັ້ນແຫຼະ. ກໍເອົາເອງເດີ. ໄຟເດ້ຊະ ໄຟຍັງຮຸ່ງແຮງຢູ່ບໍ່ ຫຼືຄືເກົ່າ ຮຸ່ງຄ່ອຍຄືເກົ່າ? ຄືເກົ່ານັ້ນແຫຼະ. ຕູ້ເຢັນເດ້ ເປັນໃດລະ ໃຊ້ໄດ້ບໍ່? ດອກໄຟມັນບໍ່ໄດ້ຕາຍບໍ່? ບໍ່. ຄຳລາຄາຖືກປົກກະຕິນີ້ ດອກໄຟປີໜຶ່ງ 2 ປີກໍເບິດແລ້ວ ດັບແລ້ວ ຂາດ. ແມ່ນ. ໄຟ ດອກໄຟນີ້ຊິຂາດກ່ອນ. ວ່າເລື່ອງດອກເອງ. ບາງທີກໍບໍ່ຮອດປີ. ຕິວເຈາະເກີບຢູ່. ກິນຫຍັງຫັ້ນນະ? ກິນນ້ຳ. ໂອເຄ ອ້າຍກໍບໍ່ມີຫຍັງຫຼາຍ ອ້າຍກໍນີ້ແຫຼະ ໂທມາຖາມໄຖ່ວ່າໄດ້ຮັບເງິນແລ້ວບໍ່ ຝາກທາງບ່າວພອນເພິ່ນ ແລ້ວກໍໃຫ້ເຈົ້າຝາກຂອບບຸນຂອບຄຸນເພິ່ນແດ່ເດີ ແມ່ໃຫຍ່ໃຈດີທ່ານເກົ່າທ່ານເດີມເພິ່ນແຫຼະ ຢູ່ຝັ່ງໄທເດີນ້ອງລິນດາ. ເອົ້າ ຂອບໃຈເພິ່ນແດ່ ບຸນຂອບຄຸນເພິ່ນແດ່. ຂອບໃຈຜູ້ໃຫຍ່ໃຈດີ ທີ່ຝາກເງິນມາໃຫ້ລູກໃຫ້ຫຼານ ກໍຂໍໃຫ້ເພິ່ນມີອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳລວຍແຕ່ນີ້ຕໍ່ໄປ ໃຫ້ມີເງິນທອງໄຫຼມາເທມາເດີ. ເຮັດງານການອັນໃດກໍຂໍໃຫ້ຈະເລີນເດີ ໄປທາງໃດກໍມີຄົນຮັກຄົນແພງເດີ ໃຫ້ຜູ້ໃຫຍ່ໃຈດີມີສຸຂະພາບແຂງແຮງ ສາທຸ. ສາທຸ. ໃຫ້ຫາຍເຈັບພະຍາດໂລຄາ ສາທຸ. ງານຕາມຕາ. ນ້ອງລິນດາໃຫຍ່ຂຶ້ນເນາະເຈົ້າ. ເຈົ້າຮູ້ສຶກວ່າເຈົ້າໂຕໃຫຍ່ຂຶ້ນລະ ແຕ່ກີ້ຮູ້ສຶກວ່າໂຕໃຫຍ່ຂຶ້ນແລ້ວນະ. ແຕ່ທຳອິດ ອັນນັ້ນທີ່ ຕອນທຳອິດແລກໆ ທີ່ແບບວ່າພວກອ້າຍນ້ອຍມາຖ່າຍຫັ້ນເນາະ ຕົງໃນທາງຫັ້ນ ແບບຂ້ອຍກໍຍັງບໍ່ທັນໃຫຍ່ດອກ ມັນຍັງນ້ອຍໆ. ແປັບດຽວໃຫຍ່ໄວອີ່ຫຼີນ້ອງລິນດາ. ຈັກໂລລະເຈົ້າ? ບໍ່ຈັກ ບໍ່ໄດ້ຊັ່ງ. ຄືວ່າແຫຼະ ຄຸມື້ນີ້ກິນແບບວ່າກິນຫຼາຍແດ່ເນາະ ມີອາຫານຫຼາຍ. ໂດຍ. ແຕ່ກີ້ອາຫານບໍ່ຫຼາຍ ຄຸມື້ນີ້ກິນອາຫານຫຼາຍ ໃຫຍ່ໄວເດ້ຄົນ. ໃຫຍ່ໄວບໍ່ ອັນນັ້ນອ້າຍນ້ອຍ? ຂ້ອຍວ່າຮູ້ສຶກວ່າຂ້ອຍນີ້ໃຫຍ່ຊ້າກວ່າໝູ່ເດ້. ໝູ່ຂ້ອຍຈົນໃຫຍ່ກວ່ານີ້ອີກໄປ. ແມ່ນບໍ່ ຫຼືວ່າເປັນນຳກ້ອງບໍ່ ເປັນນຳໂທລະສັບບໍ່? ຮະ? ຫຼືວ່າເປັນນຳໂທລະສັບບໍ່ ເບິ່ງໃນໂທລະສັບ? ຈັກແຫຼະ ມັນຊິໄປກ່ຽວຫຍັງກັບໂທລະສັບເນາະ? ມັນແບບວ່າມັນເຕັມ ເຈົ້າຕິດຊິງເບິ່ງແລ້ວ ຕິດໂລເບິ່ງແລ້ວບໍ່? ບໍ່ໄດ້ຕິດ ຂ້ອຍບໍ່ກ້າຂຶ້ນຊິງ. ມັນເປັນຫຍັງ? ຢ້ານມັນຫັກ. ໂອ້ຍເນາະ ເຂົາເຈົ້າເດ້ ຊາວຄົນອ້ວນໆ 50-60 ໂລເພິ່ນຢ້ານ ເຈົ້າວ່າໂຕນ້ອຍໆວ່າຢ້ານ. ປະມານ 20-30 ນີ້ແຫຼະ ລະຫວ່າງນີ້ແຫຼະ. ບໍ່ວ່າດອກ ຊິໄດ້ 20 ໂລ 20 ໂລກໍສ່ຳ ຄົນມັນຊິສ່ຳແຂນນີ້ບໍ? ໂຫ ລຸງລາວ ແບບມັນບໍ່ໄດ້ ອ້າຍນ້ອຍມັນບໍ່ໄດ້ໜັກເດ້. 30 ໄດ້ແລ້ວຂ້ອຍເວົ້າ ຂ້ອຍຊິງຕອນນັ້ນກໍ 28 ບໍ? ມັນບໍ່ໄດ້ຮອດ 30-40. ໂອ້ ນ້ອງກັນຍາເພິ່ນອອກໄປນາເນາະ ເພິ່ນອອກດົນແລ້ວ ອອກຈັກມື້ແລ້ວລູກ? ແຕ່ວັນສຸກນາແລ້ວ. ອາທິດໜຶ່ງແລ້ວນີ້ເນາະ. ໄດ້ບໍ່? ແມ່ນ. ເດືອນອາທິດ ຊິກາຍອາທິດແລ້ວ. ເດ້ ອັນນີ້ກໍວັນທິດເດ້ ວັນເສົາ ມື້ອື່ນກໍວັນທິດ. ຊິຮອດ ຈັກໜ້ອຍກໍຮອດຍາມເຂົ້າໂຮງຮຽນ ແປັບດຽວເດ້ນີ້ນະ ບໍ່ໄດ້ດົນເດ້. ບໍ່ໄດ້ດົນນະ 2 ເດືອນ. ເທົ່າດຽວນີ້ໄດ໋ ແປັບດຽວນີ້ກໍເຂົ້າອີກແລ້ວ ໂຮງຮຽນ. ເຂົ້າອີກແລ້ວ. ມ.2 ແລ້ວບັດນີ້ເນາະ. ຮະ? ມ.2. ໃຜ ມ.2? ເຈົ້າຫະ? ບໍ່ ບໍ່ໄດ້ຮອດ ມ.2 ນະ. ເອົ້າ ມ.ຫຍັງຊະ? ມ.1. ເອົ້າ ຄືວ່າເຈົ້າປີນີ້ ມ.1 ແມ່ນເນາະ? ບໍ່ແມ່ນ ປ.5 ຂ້ອຍ. ແມ່ນ ປີນີ້ ມ.1 ບໍ່? ແມ່ນ ແມ່ນແຫຼະເນາະ ລືມຫຼົງລະ ບໍ່ໄດ້ຢູ່ນຳກັນແຕ່ດົນລະ ລືມເບິດລະ ແປັບດຽວໜຶ່ງ ນ້ອງ ແປັບດຽວ. ນ້ອງກັນຍາກໍ ປ.1 ບໍ່ ຫຼືວ່າ ມ.1 ເອີຍ ບໍ່ ປ.2 ບໍ່ ຫຼື ປ.1? ປ.2. ປ.2 ໃຫ້ນ້ອງເປັນໄວໆ ຮຽນໃຫ້ນ້ອງເປັນໄວໆ ໂຕໃຫຍ່ມາຈັ່ງບໍ່ອາຍຄົນ. ຖືວ່າກະເກັ່ງເຕີບເດ້ນ້ອງກັນຍາ ກະແບບທ່ອງໄຫຼ ແຕ່ວ່າຍັງບໍ່ຈັກໂຕສະກົດ ຍັງບໍ່ຮູ້ສະຫຼະ. ບັດນີ້ໃຫ້ຮຽນສະຫຼະຂຽນ ຂຽນນີ້ແລ້ວລະບໍ່ໄດ້ລະບໍ່ ຂຽນນະ? ຂ້ອຍພັດແບບ ເຮົາອ່ານໄດ້ ໄປຂຽນມັນຍາກ ມັນເປັນແບບນັ້ນ. ແນວນັ້ນບໍ່? ແມ່ນ. ມັນກໍຕ້ອງແບບນັ້ນແຫຼະ ບາງທີຄົນເຮົາກໍ ມັນກໍອ່ານໄດ້ ບາງທີກໍຄົນເຂົາຂຽນໄດ້ ອ່ານບໍ່ເປັນ ອັນອີກເດ້. ໂອ້ຍ ຕ້ອງຮຽນນຳກັນເບິດສອງເດ້ ຄູ່ເບິດສອງ ອ່ານໄດ້ຂຽນໄດ້ແຫຼະ. ຄູ່ເບິດ ແບບມັນອ່ານນີ້ມັນໄດ້ ແຕ່ມັນຂຽນນີ້ມັນຍາກໜ້ອຍໜຶ່ງ. ເຮົາເວົ້າ ເຮົາເວົ້າມັນ ເຮົາບໍ່ຈື່ວ່າມັນເປັນແນວໃດແບບນັ້ນນະ. ເຮົາເວົ້າ ເຮົາເລົ່ານີ້ມັນງ່າຍ ແຕ່ເຮົາໄປຂຽນນະມັນຍາກ ປະມານນັ້ນ. ເລົ່າບາງສູດກໍຍາກນະ ມັນບໍ່ຈື່ເທື່ອ. ບາດນີ້ເລົ່າໄດ້ແລ້ວກໍໃຫ້ບອກນ້ອງໄປຂຽນ ບາດນີ້ຂຽນແລ້ວກໍພ້ອງສະຫຼະໃສ່ໃຫ້ນ້ອງເດີ ຄື ໂດຍ ຄືກັນກັບເຈົ້າຮຽນແຫຼະ ເຈົ້າຮຽນແນວໃດຊະແລກໆ ຄູເພິ່ນສອນແບບໃດ ກໍສອນນ້ອງໄປແບບນັ້ນແຫຼະ. ຄັນວ່າມີອະນາຄົດທີ່ດີກໍຮຽນມັນຈົບ ຄັນວ່າມີເງິນມີທຶນບໍ່ ຫຼືວ່າທາງໃດເພິ່ນສົ່ງເສີມກໍຮຽນຈົບເລີຍ ຖ້າວ່າບໍ່ມີເງິນບໍ່ມີຄຳ ຄັນມັນມີເງິນກໍບໍ່ໄດ້ຍາກດອກ ຮຽນມັນກໍບໍ່ໄດ້ຍາກດອກ. ການຮຽນ ແຮ່ງດີໄດ້ຮຽນໜັງສື. ແມ່ນ. ຢາກຄ່ອຍໄປທຳງານ ສະບາຍງານເນາະ ບາງທີໄປເຮັດ ສະບາຍ ເຮົາໄປໜັງສື ເຮົາໄປທາງໃດມັນກໍສະບາຍເດ້ລູກ. ສະບາຍແນ່. ເຮົາບໍ່ໄດ້ທຳງານນີ້ ກູໄປທຳງານກໍຍາກຢູ່ຫຍັງ. ໂອ້ ເຂົາອ່ານປ້າຍ ເງິນເດືອນຫຼາຍ. ບໍ່ ອັນນີ້ກະ ຄັນມັນມີເງິນ ເຮົາກໍຊິຮຽນຈົບ ຄັນມັນບໍ່ພໍ ຫຼືວ່າຮຽນພໍເປັນ ມ.3 ມ.4 ກໍໂອເຄແລ້ວຊັ້ນນະ. ໄດ້ ມ.4 ໃບປະກາດ ມ.4 ກໍໄດ້. ເອົາ ຈະມັກອັນນ່າ ຈະມັກເຮັດວຽກຫຍັງຊະລູກ? ມັກ ຂ້ອຍມັກ ຂ້ອຍຢາກໄປຂາຍເຄື່ອງອອນລາຍ. ໂອ້ຍ ເຄື່ອງອອນລາຍບໍ່ຈຳເປັນຕ້ອງຈົບ ມ.7 ດອກລູກ ມ.4 ກໍໄດ້ແລ້ວ. ຢາກອັນນັ້ນນະ ຢາກເຫັນເຂົາຂາຍເຄື່ອງອອນລາຍ ຂ້ອຍຢາກເປັນເຈົ້າຂອງແບຣນນະ. ນັ້ນແຫຼະ ນັ້ນແຫຼະ ຫຼືວ່າຊິຈົບ ມ.7 ກ່ອນກໍໄດ້ລູກ ຮຽນຈົບ ມ.7 ເລີຍມັນກໍໄດ້ ກໍດີຄືກັນ. ຄັນວ່າມີທຶນມີເງິນນະ ຂາຍໄປນຳ ຮຽນໄປນຳເດ້. ສັນຍານບໍ່ມີອີກແລ້ວ. ຄ່ອຍມີສັນຍານແລ້ວ. ຂາຍໄປນຳ ຮຽນຈັກຊິຂາຍຫຍັງບໍ່ຈັກ. ກະເລີ່ມຕົ້ນ ຕົ້ນແລກໆ ກະຂາຍເຄື່ອງນ້ອຍໆໄປກ່ອນ ຂາຍຫຍັງກໍໄດ້ ຮຽນຂາຍສາກ່ອນລູກ. ບັດແລ້ວເຮົາແບບວ່າເຮົາມັກໂຕໃດ ເຮົາຈັ່ງເອົາໂຕນັ້ນກໍໄດ້. ຮຽນຂາຍໄປເບິດ. ແມ່ນ. ຂາຍໄປເບິດເລີຍ ແມ່ນຫຍັງກໍຂາຍໄປໂລດ ມີຫຍັງກໍຂາຍໄປ. ເຮົາຮູ້ ເຮົາຮຽນໄປເທື່ອລະໜ້ອຍ ເທື່ອລະໜ້ອຍ. ບັດເຈົ້າມີທຶນມີເງິນກໍຈັ່ງຢາກຊື້ ເຈົ້າຢາກຊື້ມາຂາຍຫຍັງກໍ ທຳອິດເຮົາຂາຍເຄື່ອງນ້ອຍໆກ່ອນ ຮຽນປະສົບການມັນໄປກ່ອນ ປະມານນັ້ນ. ແມ່ນ ໂດຍ. ຂ້ອຍວ່າກໍຊິຂາຍເຄື່ອງນັ້ນແຫຼະ ຢູ່ໂທລະສັບ. ຄູ່ມື້ນີ້ມັນສ່ວນຫຼາຍມີແຕ່ຂາຍເຄື່ອງອອນລາຍແຫຼະ ຄູ່ມື້ນີ້ ມີແຕ່ເຄື່ອງ ໂດຍ. ມັນ ຄູ່ມື້ນີ້ມີແຕ່ໂທລະສັບ ສັນຍານ ຄູ່ມື້ນີ້ໂລກໂຊຊຽວມັນຫຼາຍແລ້ວ. ແບບ ຄັນວ່າຊິໄປເຮັດງານ ກໍຈັກຊິໄປເຮັດງານອີ່ຫຍັງ ບໍ່ຈັກ. ໂອ້ຍ ເງິນລ້ານສອງລ້ານລູກເອີຍ ບໍ່ພໍກິນດອກ ເດືອນລະລ້ານ. ບໍ່ພໍດອກໄປເຮັດງານ. ເບິ່ງໂລດ ມັນໄປເຮັດງານຢູ່ໄທກະ ຄັນເຮົາບໍ່ຊື້ກິນ ມັນກະຢູ່ບໍ່ໄດ້ ພວກກັບເຂົ້າພວກອີ່ຫຍັງ ປວດຫົວເດ້. ແມ່ນ ກັບໄປຮຽນໄທນະ ຕ້ອງໄປຮຽນອາຊີບ. ອາຊີບອັນນັ້ນ. ເອີ ໄດ້ອາຊີບມາຕິດໂຕ ແລ້ວມາເຮັດຢູ່ໄທ ມາເຮັດແບຣນເຈົ້າຂອງ ໄປຮຽນວ່າຊັ້ນຊະ ໄປຮຽນ ທຳອິດກໍເປັນລູກນ້ອງເຂົາ ເຮົາຮູ້ ເຮົາເປັນ ແລ້ວເຮົາກໍມາເຮັດເອງ ປະມານນັ້ນ. ແມ່ນ. ຕົວຢ່າງຄືເຈົ້າຢາກເປັນເສີມສວຍ ເຈົ້າກໍໄປຮຽນຢູ່ໄທ ຫຼືຢູ່ລາວກໍໄດ້ ໄປເປັນລູກນ້ອງເຂົາຫັ້ນແຫຼະ ທຳອິດເຮົາເປັນແລ້ວ ເຮົາກໍມາເຮັດຢູ່ບ້ານເອງ ຕົວຢ່າງຊື່ໆວ່າ ສົມມຸດວ່າ. ແມ່ນ ໂດຍ. ຄືເຈົ້າຢາກຮຽນອອນລາຍກໍໄປແບບໄປຫາກຸ່ມແມ່ຄ້າ ມີໝູ່ແມ່ຄ້າ ຫຼືວ່າເປັນໄອດອລເຈົ້າ ໃຜເປັນໄອດອລເຈົ້າ ເຈົ້າກໍໄປຮຽນ ເຈົ້າເບິ່ງໃນໂທລະສັບ ປະມານນັ້ນ. ຈະເບິ່ງຄົນເປັນແບບຢ່າງ ເຈົ້າຮຽນຮູ້ໃນໂທລະສັບກໍໄດ້ລູກ ບໍ່ຈຳເປັນຕ້ອງວ່າໄປຮຽນ. ຂາຍຢ້ານເຂົາບໍ່ມີໃຜຊື້ຊ່ອຍ. ອ້າວ ໃຜຊິໄປຊື້ດອກ ທຳອິດກໍໄດ້ ມັນກໍຄ່ອຍໆໄປຫັ້ນແຫຼະລູກ. ທຳອິດເຮົາກໍສ້າງຕົວຕົນກ່ອນ ເຈົ້າເຮັດຄລິບອອກກ້ອງບໍ່ ຫຼືແນວໃດນີ້ ກ້າບໍ່ເຮັດຄລິບ? ບໍ່ໄດ້ຢ້ານເຮັດຄລິບ. ນະ ເຫັນແລ້ວບໍ່? ໄດ້ ເຮັດສ້າງຕົວຕົນກ່ອນ ເຮັດຄລິບຄອນເທັນ ຢາກຂາຍເຄື່ອງຂາຍ. ຂ້ອຍເຫັນຢູ່ບ້ານເຂົາລົງຄລິບ ອັນ ຕອນນັ້ນບໍ່ດັງ ຄືຕອນນີ້ຈົນດັງ. ເຫັນແລ້ວບໍ່? ທຳອິດເຈົ້າກໍມີຕົວຕົນນຳຊຸມອ້າຍນີ້ເດ້ ເຈົ້າມີຕົວຕົນນຳຊຸມອ້າຍ ເຈົ້າກໍເຮັດໄດ້ບາດນີ້ ແບບວ່າມັນແນວນັ້ນ. ສ້າງໄວ້ແລ້ວແຫຼະ ຕົວຕົນແນວໃດກໍໄດ້. ບັດເຈົ້າໃຫຍ່ຈັກໜ້ອຍເຈົ້າຊິເຂົ້າໃຈ ຄັນເຈົ້າມັກ ເຈົ້າມັກອອນລາຍນີ້ແນວໃດກໍໄດ້. ຄ່ອຍເຮັດໄປ ເຮັດໄປ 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 ມັນບໍ່ແມ່ນສຳເລັດມື້ດຽວໃດ໋ ການຮຽນຮູ້ນີ້ ການເຮັດຢາກໄດ້ຫຍັງ ມັນບໍ່ແມ່ນຊິສຳເລັດມື້ດຽວປຸບປັບໂລດ. ອ້າຍຄືກັນນີ້ແຫຼະ ເຮັດຄລິບນີ້ເຫັນບໍ່ນີ້ 3-4 ປີພຸ້ນ ໂດຍ ອ້າຍຊິເປັນອັນຢູທູບເບີນີ້ ບໍ່ແມ່ນງ່າຍເດ້. ເຮັດ 2-3 ປີ ໂດຍ ຍັງບໍ່ຜ່ານ. ເບິ່ງອ້າຍ 3 ປີ 4 ປີຍັງບໍ່ຜ່ານ ເຮັດຈົນ 5 ປີຈະໄດ້ຜ່ານ. ຈັກສ່ຳໃດລະ ກວ່າຊິມາຮອດ. ໂອ້ ເພື່ອຊິມາຮອດຈຸດນີ້ບໍ່ແມ່ນງ່າຍ. ຄືເຈົ້ານີ້ບໍ່ຍາກດອກ ຄືຊຸມເຈົ້ານີ້ແປັບດຽວ ມັນເປັນອັນນ່າອອນລາຍ ໄດ້. ຂ້ອຍກໍຊິຂາຍເບິ່ງກ່ອນ ຄັນແບບ ເອີ ເຮັດໄປໂລດ ຄຳມັກ ຂາຍ ຄ່ອຍໆຂາຍ ຄ່ອຍເປັນຄ່ອຍໄປ. ຂ້ອຍມີທຶນກ່ອນ ຂ້ອຍຊິໄປລົງທຶນກ່ອນ. ຂ້ອຍມີທຶນກະຊິໄປແບຣນ ຄັນຂ້ອຍຮຽນໄປນຳ ແລ້ວກະຂາຍເຄື່ອງໄປນຳ. ເຖິງວ່າມັນຊິລົ້ມເຫຼວກໍຢ່າ ຄະແນນຢ່າຍອມແພ້ ມັນແບບວ່າມັນຕ້ອງມີແນວມັນແບບ ເພື່ອມັນຊິນັ້ນ ຄ່ອຍໄປ ຄ່ອຍ ແລ້ວມັນມື້ໃດມື້ໜຶ່ງມັນມີດອກ. ຄັນລົ້ມກໍລຸກຂຶ້ນໃໝ່. ເອີ ບໍ່ຕ້ອງທໍ້ ມັນລົ້ມ ມັນຕ້ອງມີຢູ່ແລ້ວຈຸດເຮົາພາດ ບໍ່ອຶດດອກແນວພາດ ບໍ່ແລ້ວມັນໂຕນີ້ແຫຼະທີ່ມັນເກັບກຳມາໄດ້ ລຸກລົ້ມ ລຸກລົ້ມ ລຸກຕະຫຼອດ ດຽວມັນໄດ້ ຄືມັນມີດອກຈຸດໃດຈຸດໜຶ່ງ ມັນຕ້ອງມີທາງ ຊ່ອງທາງມັນເຂົ້າມາ ຖ້າເບິ່ງໂລດບໍ່ເຊື່ອ ຄຳມັກເຈົ້າມັກໄດ້ແຫຼະ ຄຳມັກແລ້ວຫ້າມທໍ້ເດັດຂາດໄດ໋ ທໍ້ ໂດຍ ໄດ້ ເອີ ຄົນລົ້ມນີ້ລຸກໄດ້ ແຕ່ໄມ້ລົ້ມລຸກຫ້າມຂ້າມເດ້ ຂ້າມຄົນບໍ່ໄດ້ແລ້ວ ຄືເພິ່ນວ່າເດ້. ມັກຂາຍເຄື່ອງ ແບບເຮົາກໍຢາກມີເງິນ ຫາເງິນນຳ ຮຽນນຳແບບນັ້ນ. ປຶກສາ ບໍ່ຈົບກໍດີ ຄັນເປັນໜັງສືກໍ ມ.4 ມ.3 ກໍໂອເຄ ສ່ຳນັ້ນກໍ. ເຈົ້າຫາຄົນເປັນໄອດອລ ຫຼືວ່າມີໝູ່ເປັນອັນ ມີໝູ່ມີເອື້ອຍ ມີຄົນທີ່ຮູ້ຈັກເປັນອັນ ການຄ້າຂາຍ ເຈົ້າຮູ້ ເຈົ້າຮຽນນຳເພິ່ນ ກໍບໍ່ນັ້ນກໍຮຽນໂທລະສັບນຳ ອອກກ້ອງດຸໆ ເຈົ້າຖ່າຍຄລິບຕະຫຼອດແລ້ວມັນລຶ້ງເອງມັນດອກ. ຄືອ້າຍແຕ່ກີ້ກໍເປັນຄົນອາຍໆ ແບບວ່າບໍ່ກ້າອອກກ້ອງ ແລ້ວມັນດື້ເອງມັນ ແລ້ວມັນມັກເອງມັນດອກກ້ອງ ບໍ່ຍາກດອກ. ຄັນໃຫ້ມັນຖ່າຍຄູ່ມື້ຄູ່ມື້ ເຫັນບໍ່ ບ່າວວິນ ບ່າວວິນຮູ້ຈັກລາວຫວາ ອ້າຍວິນ ວິນລຽນນະ ລາວໂພສຂາຍກໍບໍ່ໄດ້ມີຄົນຊື້. ແຕ່ກີ້ລາວກໍບໍ່ໄດ້ມີຄົນຊື້ ໂພສຂາຍ ໂພສຂາຍ ແລ້ວລາວເຮັດໄປເລື້ອຍໆ ເລື້ອຍໆ ລາວດັງ. ໂອ້ ໃຜ ລາວລວຍ ລາວລວຍ ລະດັບໂລກເລີຍ. ໂອ້ ອັນດັບໜຶ່ງເລີຍ. ໄປຫາແຈກເງິນຄົນເນາະ. ຊັ້ນລະ ເປັນປະມານ ລວຍ ມີເງິນຫຼາຍ. ບ່າວວິນບໍ່ ຖ້າໃຜເຮັດເຖິງນະ ກໍແມ່ນມັກໄດ້ລະ. ແມ່ນ ແມ່ນ ດຽວມັນກໍ ຝັນກໍເປັນຈິງ. ສັນຍານເບິດແລ້ວ ເອົາ ບາດນີ້ກໍຊິໄດ້ຂໍຕົວລ່ຳລາພໍ່ແມ່ພີ່ນ້ອງກັນໄປກ່ອນເນາະ. ບາດນີ້ກໍຊິຄຸຍກັບນ້ອງເພິ່ນເລັກນ້ອຍກ່ອນ ພີ່ນ້ອງເອີຍ ຊິບອກນ້ອງເພິ່ນກ່ອນ ບາດນີ້ພັກຜ່ອນ. ພີ່ນ້ອງເນາະ ກໍຊິໄດ້ອັດສຽງໄປຫານ້ອງລິນດາກ່ອນວ່າ ມື້ໜ້າມື້ໃນ ພີ່ນ້ອງເນາະ ຊິອັດສຽງຫານ້ອງລິນດາກັນຍາກ່ອນ ພີ່ນ້ອງ. ສັນຍານບໍ່ຄ່ອຍມີ ດຽວພົບພໍ້ກັນໃໝ່ ພີ່ນ້ອງເນາະ.